ສະບາຍດີທ່ານຜູ້ຊົມທີ່ເຄົາລົບ, ນຳທ່ານຜູ້ຊົມມາຕິດຕາມຊົມລາຍການຊົ່ວໂມງກິລາ ໃນການນຳສະເໜີເຖິງວຽກງານການເຄື່ອນໄຫວຂອງວົງການກິລາລາວ. ມື້ນີ້ທີມງານລາຍການຊົ່ວໂມງກິລາກໍຖືວ່າມີໂອກາດທີ່ດີທີ່ໄດ້ລົງມາທາງແຂວງເຊກອງ ຈະມາຮູ້ເຖິງຜົນສຳເລັດຂອງການເຂົ້າຮ່ວມການແຂ່ງຂັນກິລານັກຮຽນຄັ້ງທີ 7 ຢູ່ທີ່ແຂວງສາລະວັນ ແລະ ກໍຈະມາຮູ້ເຖິງທິດທາງແຜນການໃນຕໍ່ໜ້າ ຮອງຮັບໃສ່ກັບແຂວງເຊກອງ ທີ່ວ່າຈະຮັບກຽດເປັນເຈົ້າພາບຈັດງານກິລານັກຮຽນຄັ້ງທີ 8 ໃນຄັ້ງຕໍ່ໄປ ແລ້ວກໍສະເພາະໃນປີນີ້ກໍຄືການກຽມຄວາມພ້ອມກິລາຂອງແຂວງເຊກອງ ກໍຮ່ວມກັບງານມະຫະກຳກິລາແຫ່ງຊາດໃນທ້າຍປີນີ້ທີ່ນະຄອນຫຼວງວຽງຈັນ ແລະ ໃຫ້ກຽດເຂົ້າຮ່ວມສົນທະນາໃນລາຍການໃນມື້ນີ້ກໍແມ່ນທັງທ່ານ ຄຳໄພ ສິມມາວັດ ຫົວໜ້າພະແນກສຶກສາທິການ ແລະ ກິລາແຂວງເຊກອງ ທີ່ວ່າຈະມາສົນທະນາກໍເວົ້າເຖິງຜົນງານການເຄື່ອນໄຫວຂອງພະແນກສຶກສາກິລາແຂວງເຊກອງ. ເຈົ້າ ສະບາຍດີທ່ານ. ເຈົ້າ ສະບາຍດີ. ເຈົ້າ ກໍຄືຜົນງານໃໝ່ໆໝາດໆ ກັບການເຂົ້າຮ່ວມແຂ່ງຂັນກິລານັກຮຽນຄັ້ງທີ 7 ຢູ່ທີ່ແຂວງສາລະວັນເນາະ, ທາງພະແນກສຶກສາກິລາເຮົາກໍໄດ້ສົ່ງນັກກິລາເຂົ້າຮ່ວມ. ກໍຢາກຈະມາຖາມທາງທ່ານເນາະ ກັບຜົນສຳເລັດໃນການເຂົ້າຮ່ວມແຂ່ງຂັນໃນຄັ້ງນີ້ ເຮົາເຂົ້າຮ່ວມຈັກປະເພດກິລາ ແລະ ກໍເຮັດໄດ້ຄາດໝາຍ ຫຼືວ່າຫຼຸດຄາດໝາຍຄືແນວໃດທ່ານ? ເຈົ້າ ສຳລັບແຂວງເຊກອງ ໃນການເຂົ້າຮ່ວມແຂ່ງຂັນກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ທີ່ແຂວງສາລະວັນຫັ້ນ ແຂວງເຊກອງພວກເຮົາກະໄດ້ຄົ້ນຄວ້າເອົາ ແຂວງເຊກອງຂອງພວກເຮົາເນາະ ກໍໄດ້ມີຄວາມເປັນເອກະພາບກັນໃນການຄັດເລືອກຄົ້ນຄວ້າ ແລ້ວກະຕົກລົງເອົາເກົ້າປະເພດກິລາເຂົ້າຮ່ວມແຂ່ງຂັນ, ເຊິ່ງຢູ່ໃນຫັ້ນກະມີ ໜຶ່ງ ລະແມ່ນກິລາບານເຕະ, ສອງ ກິລາບານສົ່ງ, ສາມ ກິລາກະເຕາະເນາະ, ສີ່ ກິລາເປຕັງ, ຫ້າ ກິລາບານບ້ວງ, ຫົກ ກິລາເດົາປີກໄກ່ເນາະ ແລະ ເຈັດ ກິລາໝາກແດ້ ແລະ ແປດ ກະແມ່ນກິລາແລ່ນລານເນາະ ແລະ ເກົ້າ ກະແມ່ນກິລາກະຕໍ່ຫວາຍເນາະ ເກົ້າປະເພດ. ສະນັ້ນໃນການເຂົ້າຮ່ວມແຂ່ງຂັນຄັ້ງນີ້ນີ້ ທາງແຂວງເຊກອງພວກເຮົາກະໄດ້ຕັ້ງເປົ້າໝາຍ ຄາດຫວັງຫຼຽນທັງໝົດກະແມ່ນແປດຫຼຽນເນາະ. ເຈົ້າ. ໄດ້ຕັ້ງເປົ້າໝາຍໄວ້ ໜຶ່ງ ລະແມ່ນຫຼຽນຄຳນີ້ແມ່ນໜຶ່ງຫຼຽນເນາະ ແລະ ຫຼຽນເງິນແມ່ນສອງຫຼຽນ. ເຈົ້າ. ແລະ ຫຼຽນທອງຫັ້ນແມ່ນຫ້າຫຼຽນ. ອໍ ໂຕນີ້ເປັນຄາດໝາຍເບື້ອງຕົ້ນ. ເປັນຄາດໝາຍເບື້ອງຕົ້ນ. ແລ້ວສຳລັບຫຼຽນຄຳນີ້ກະຕັ້ງເປົ້າໝາຍໄວ້ແມ່ນກິລາໝາກແດ້ ແລະ ສຳລັບຫຼຽນເງິນຫັ້ນກະແມ່ນຕັ້ງຄາດໝາຍໄວ້ຢູ່ໃນກິລາເປຕັງ. ເຈົ້າ. ເນາະ ແລ້ວກະກິລາແລ່ນລານ. ຊັ້ນຜ່ານການຈັດຕັ້ງປະຕິບັດເຂົ້າຮ່ວມໃນການແຂ່ງຂັນຫັ້ນ ກະຖືວ່າພວກເຮົາສາມາດບັນລຸຄາດໝາຍທີ່ວາງໄວ້. ເຈົ້າ. ສາມາດຍາດໄດ້ແປດຫຼຽນເນາະ. ເຈົ້າ ຖືວ່າເປັນແປດຫຼຽນລວມ. ຢູ່ໃນຫັ້ນກະແມ່ນຫຼຽນຄຳໜຶ່ງຫຼຽນ ກໍຖືວ່າບັນລຸຕາມຄາດໝາຍ. ເຈົ້າ. ແລະ ສຳລັບຫຼຽນຄຳນີ້ເນາະ ແຂວງເຊກອງພວກເຮົາກໍຖືວ່າເປັນຫຼຽນປະຫວັດຕິສາດເດ້ເນາະ ຫຼຽນປະຫວັດຕິສາດ ເຊິ່ງວ່າຢູ່ໃນໄລຍະຫົກຄັ້ງຜ່ານມານີ້ ກິລານັກຮຽນມັດທະຍົມສຶກສາທົ່ວປະເທດ ພວກເຮົາເຂົ້າຮ່ວມຍັງບໍ່ທັນໄດ້ຫຼຽນຄຳຈັກຄັ້ງຫັ້ນແຫຼະເນາະ ຈົນວ່າມາຄັ້ງທີ 7 ນີ້ ພວກເຮົາໄດ້ໜຶ່ງຫຼຽນ ກໍຖືວ່າເປັນຫຼຽນປະຫວັດສາດຫັ້ນແຫຼະ. ເຈົ້າ. ແລະ ນອກຈາກນັ້ນກະພວກເຮົາກະຖືວ່າໄດ້ຫຼຽນເງິນ ຖືວ່າທັງໝົດກະແມ່ນຫົກຫຼຽນເນາະ. ເຈົ້າ. ຈາກວາງຄາດໝາຍໄວ້ກະແມ່ນພຽງແຕ່ສອງຫຼຽນ. ຢູ່ໃນຫຼຽນເງິນນີ້ຖືວ່າໄດ້ບັນລຸຄາດໝາຍອັນນັ້ນຫຼາຍກວ່າຄາດໝາຍທີ່ວາງໄວ້. ເຈົ້າ ຖືວ່າເກີນຄາດໂຕນີ້. ເຈົ້າ. ເຈົ້າ. ແລ້ວບັດນີ້ມາໂຕທີ່ຫຼຽນທອງ ເບື້ອງຕົ້ນເຮົາຕັ້ງໄວ້ແມ່ນຫ້າຫຼຽນ. ຫຼຽນທອງຕັ້ງໄວ້ຫ້າຫຼຽນ ແຕ່ວ່າກະໄດ້ໜຶ່ງຫຼຽນເນາະ. ຫຼຽນເງິນນີ້ແມ່ນຕັ້ງໄວ້ສອງຫຼຽນ. ເຈົ້າ. ແຕ່ພວກເຮົາກະໄດ້ຫົກຫຼຽນ. ແລ້ວໂຕທີ່ມັນເກີນຄາດໝາຍຂຶ້ນມາເດ ມີກິລາປະເພດໃດ ແລະ ໂຕທີ່ຫຼຸດຄາດໝາຍນີ້ເດ ມີກິລາປະເພດໃດ? ໂຕທີ່ໄດ້ບັນລຸຄາດໝາຍນີ້ກະເຫັນວ່າກິລາບານບ້ວງນີ້ເນາະ. ກິລາບານບ້ວງ ແລະ ກິລາໜ້າເກັກເນາະ ແລະ ກິລາເປຕັງເນາະ. ເຈົ້າ. ເຊິ່ງວ່າພວກເຮົາກໍວາງໄວ້ພຽງແຕ່ຫຼຽນທອງ ແຕ່ເວລາດຳເນີນການແຂ່ງຂັນສຳເລັດແລ້ວ ແມ່ນພວກເຮົາບັນລຸໄດ້ເຖິງຫຼຽນເງິນຫັ້ນເນາະ. ເຈົ້າ. ກໍຖືວ່າກິລາບັນບ່ວງເຮົາກໍຜົນງານກໍເດັ່ນຂຶ້ນມາ. ເຈົ້າ. ແລ້ວຜ່ານການແຂ່ງຂັນເນາະ ປະເພດກິລາທີ່ສາມາດສູ້ຊົນທີ່ຍາດຫຼຽນມາໄດ້ນີ້ ທາງພະແນກສຶກສາກິລາເຮົາໄດ້ມີການຍ້ອງຍໍຕໍ່ນ້ອງໆນັກກິລາ ແລະ ຄູຝຶກຄືແນວໃດ ແຕ່ລະປະເພດຫຼຽນ? ເຈົ້າ, ຈາກຜົນງານຜົນສຳເລັດໃນການຍາດຫຼຽນໄດ້ຫັ້ນເນາະ ທາງອົງການປົກຄອງແຂວງ ກໍຄືສະຫະພັນກິລາປະເພດຕ່າງໆ, ສະມາຄົມກິລາກາຍະກຳ ແລ້ວກະພະແນກສຶກສາແຂວງພວກເຮົາກໍໄດ້ຈັດພິທີຍ້ອງຍໍສັນລະເສີນຢ່າງສົມກຽດຫັ້ນແຫຼະເນາະ. ເຈົ້າ. ໂດຍເລີ່ມຈາກການຕ້ອນຮັບນັກກິລາພຸ້ນແຫຼະເນາະ. ຕ້ອນຮັບນັກກິລາ ພວກເຮົາກໍໄດ້ຈັດພິທີຕ້ອນຮັບຢູ່ປະຕູເຂົ້າເມືອງຫັ້ນ ປະຕູໄຊເນາະ ເຂົ້າແຂວງຫັ້ນ. ເຈົ້າ. ໄດ້ແຫ່ຕິດພັນກັບແຫ່ທຸງ ທີ່ໄດ້ຮັບກຽດເປັນເຈົ້າພາບກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງຕໍ່ໄປເນາະ ຄັ້ງທີ 8 ຫັ້ນ. ສຳລັບການຍ້ອງຍໍສັນລະເສີນບໍ ຫຼືວ່າຍ້ອງຍໍຊົມເຊີຍນີ້ ຫຼຽນຄຳນີ້ກໍຖືວ່ານັກກິລາໄດ້ຜູ້ໜຶ່ງ 7 ລ້ານເນາະ. ໄດ້ 7 ລ້ານ. ເຈົ້າ ເຈົ້າ. ສຳລັບຄູຝຶກກໍແມ່ນຜູ້ໜຶ່ງນີ້ແມ່ນ 2 ລ້ານ. ບັດນີ້ຜູ້ທີ່ໄດ້ຫຼຽນເງິນນັ້ນກໍແມ່ນນັກກິລາຜູ້ໜຶ່ງເພິ່ນໄດ້ 5 ລ້ານກີບ ແລ້ວກໍຄູຝຶກຫັ້ນກໍແມ່ນໄດ້ 1 ລ້ານ 5 ແສນກີບ. ເຈົ້າ. ສຳລັບຜູ້ທີ່ໄດ້ຫຼຽນທອງຫັ້ນກໍແມ່ນ 3 ລ້ານເນາະ ກໍມີໄດ້ຫຼຽນທອງຫຼຽນໜຶ່ງຫັ້ນ. ເຈົ້າ. ແລ້ວກໍທາງຄູຝຶກຫັ້ນກໍແມ່ນໄດ້ 1 ລ້ານ. ເຈົ້າ. ອັນນີ້ແມ່ນໄດ້ຍ້ອງຍໍ ໄດ້ສັນລະເສີນ ມອບເງິນນະໂຍບາຍຢ່າງເປັນທາງການຂອງການນຳແຂວງເນາະ. ນອກຈາກນະໂຍບາຍຂອງການນຳແຂວງ ກໍຄືພະແນກສຶກສາແຂວງໄດ້ນະໂຍບາຍເປັນງົບປະມານ ແລ້ວກະໄດ້ນະໂຍບາຍເປັນການຍ້ອງຍໍ. ເຈົ້າ. ຍ້ອງຍໍ. ຖືວ່າຜູ້ທີ່ໄດ້ ເຈົ້າ ຜູ້ທີ່ໄດ້ຫຼຽນ ປະເພດກິລາໄດ້ຫຼຽນ ແລະ ປະເພດກິລາບໍ່ໄດ້ຫຼຽນຫັ້ນ ພວກເຮົາກໍໄດ້ສະເໜີຍ້ອງຍໍທ່ານເຈົ້າແຂວງເນາະ. ເຈົ້າ. ພຽງແຕ່ວ່າຜູ້ທີ່ໄດ້ຫຼຽນກໍຈະໄດ້ເງິນນຳ ໄດ້ໃບຍ້ອງຍໍ ເຈົ້າ ແລະ ຜູ້ທີ່ນັກກິລາທີ່ບໍ່ໄດ້ຮັບ ບໍ່ໄດ້ຫຼຽນຫັ້ນ ກໍໄດ້ໃບຍ້ອງຍໍເນາະ. ແລະ ອີກອັນໜຶ່ງກໍແມ່ນການຍ້ອງຍໍຊົມເຊີຍຕໍ່ນັກກິລາທີ່ໄດ້ເຂົ້າຮ່ວມແຂ່ງຂັນກິລານັກຮຽນຫັ້ນເນາະ ກະໄດ້ແຈ້ງໃຫ້ທາງກຸ່ມກອງເນາະ ຂະແໜງການທີ່ພົວພັນຫັ້ນ ເພິ່ນໄດ້ປະຕິບັດນະໂຍບາຍ ກະເຫັນວ່າກຸ່ມກອງຂະແໜງການກະໄດ້ປະຕິບັດນະໂຍບາຍຕິດພັນກັບນັກກິລາຂອງຕົນນັ້ນທີ່ໄດ້ເຂົ້າຫັ້ນ. ເຈົ້າ. ຈຳນວນໜຶ່ງ ແຕ່ວ່າກະບໍ່ເປັນທາງການ. ເຈົ້າ. ຄືວ່າການແຂ່ງຂັນໃນເທື່ອນີ້ມີອັນລື່ນຄາດໝາຍ ແລ້ວກະອັນເກີນຄາດໝາຍ ແລ້ວກະຫຼຸດຄາດໝາຍ. ເຈົ້າ. ເອົາ ແລ້ວກໍຕໍ່ກັບຜົນສຳເລັດໃນຄັ້ງນີ້ເນາະ ໃນການເຂົ້າຮ່ວມເກົ້າປະເພດກິລາ ໄດ້ສາມາດສັງລວມໄດ້ດ້ານດີ ແລະ ຂໍ້ຄົງຄ້າງແນວໃດ ເພື່ອວ່າຈະມາປັບປຸງທິດທາງຄັ້ງຕໍ່ໄປ ສະເພາະກໍແມ່ນອາດຈະນັກກິລານັກຮຽນໃນຊຸດນີ້ອາດຈະກຽມເພື່ອວ່າໃສ່ນັກກິລາແຫ່ງຊາດທີ່ນະຄອນຫຼວງໃນທ້າຍປີນີ້ ຫຼື ທິດທາງໃນຕໍ່ໜ້າກໍຄືການຮອງຮັບນັກກິລາ ເພື່ອວ່າເລືອກເຟ້ນເອົານັກກິລາໃສ່ໃນປີທີ່ວ່າ 2027 ທີ່ວ່າເຊກອງເຮົາຈະເປັນເຈົ້າພາບກິລານັກຮຽນ ເຮົາມີທິດທາງສັງລວມໄດ້ຂໍ້ດີ ແລະ ຂໍ້ຄົງຄ້າງຢູ່ແນວໃດທ່ານ? ເຈົ້າ. ຖືວ່າບົດຮຽນປະສົບການ ແລ້ວກໍຜົນສຳເລັດ ຖືວ່າສັງລວມວ່າດ້ານດີຫັ້ນແຫຼະເນາະ. ເຈົ້າ. ໃນການເຂົ້າຮ່ວມຖືວ່າແມ່ນຫຼວງຫຼາຍຫັ້ນແຫຼະ ແລະ ໃນນາມຂ້າພະເຈົ້າເອງກໍເປັນຫົວໜ້າພະແນກສຶກສາແຂວງ ກໍຫາແຕ່ໄດ້ເຂົ້າຮ່ວມເປັນຄັ້ງທຳອິດເນາະ ງານກິລານັກຮຽນມັດທະຍົມສຶກສາທົ່ວປະເທດນີ້. ສັນນາສັງລວມໄດ້ດ້ານດີນີ້ກໍເຫັນວ່າ ໜຶ່ງມາແລ້ວແມ່ນຄະນະຮັບຜິດຊອບລວມນັ້ນເນາະ ຄະນະຊີ້ນຳລວມ ທີ່ວ່າໄດ້ນຳນັກກິລາເຂົ້າຮ່ວມແຂ່ງຂັນ ໄດ້ມີບົດຮຽນ ແລະ ປະສົບການ ແລະ ຖອດຖອນໄດ້ຫຼາຍບັນຫາເນາະ. ເຈົ້າ. ໂດຍສະເພາະແລ້ວແມ່ນດ້ານດີ ແລະ ດ້ານຄົງຄ້າງຫັ້ນ ເຊິ່ງວ່າຢູ່ໃນຄັ້ງຕໍ່ໄປນີ້ ແຂວງເຊກອງພວກເຮົາກໍຈະໄດ້ເປັນເຈົ້າພາບເນາະ ກໍຈະໄດ້ເອົາບົດຮຽນດ້ານຜົນສຳເລັດ ແລະ ດ້ານຂໍ້ຄົງຄ້າງຫັ້ນ ໄດ້ມາຄົ້ນຄວ້າ ຖອດຖອນເພື່ອຈັດຕັ້ງປະຕິບັດໃນປີ 2027. ແລະ ອັນທີສອງມານີ້ ຕໍ່ກັບຄູຝຶກ ແລະ ນັກກິລານີ້ເນາະ ກໍເຫັນວ່າພວກເຮົາສາມາດຮັບຮູ້ໄດ້ນັກກິລາທີ່ມີແວວພອນສະຫວັນເນາະ. ເຈົ້າ. ນັກກິລາທີ່ມີແວວພອນສະຫວັນ ແລ້ວກໍຈະເປັນນັກກິລາ ສືບທອດໃຫ້ແກ່ແຂວງຂອງພວກເຮົາເນາະ. ສ່ວນນັກກິລາຈຳນວນໜຶ່ງກໍຍັງອາຍຸຍັງນ້ອຍນະ ຢູ່ໃນຊັ້ນ ມ.2 ມ.3 ມ.4 ເນາະ ເຂົ້າຮ່ວມແຂ່ງຂັນ ແລະ ຈຳນວນໜຶ່ງກໍແມ່ນຢູ່ໃນຊັ້ນ ມ.ປາຍແລ້ວ ໂດຍສະເພາະ ມ.6 ມ.7 ນີ້ເນາະ. ເຈົ້າ. ຊັ້ນອາຍຸທີ່ຍັງນ້ອຍຫັ້ນ ນັກກິລາທີ່ມີອາຍຸຍັງນ້ອຍນີ້ ກໍຍັງຈະມີໂອກາດໄດ້ຮັບໃຊ້ໃຫ້ແກ່ແຂວງເຊກອງຫັ້ນແຫຼະ ໃນການເປັນເຈົ້າພາບກິລານັກຮຽນທົ່ວປະເທດຄັ້ງທີ 8 ຫັ້ນ ປີ 2027 ແລະ ສ່ວນວ່ານັກກິລາທີ່ມີອາຍຸສູງເນາະ ໂດຍສະເພາະຢູ່ໃນຊັ້ນ ມ.ປາຍ ມ.6 ມ.7 ນີ້ ພວກເຮົາກໍຈະເປັນນັກກິລາທີ່ກະກຽມເຂົ້າຮ່ວມແຂ່ງຂັນກິລາແຫ່ງຊາດທີ່ນະຄອນຫຼວງ. ແລະ ອີກດ້ານໜຶ່ງກໍເຫັນວ່າຄູຝຶກພວກເຮົາກໍສາມາດຖອດຖອນໄດ້ບົດຮຽນໃນການເຂົ້າຮ່ວມແຂ່ງຂັນຫັ້ນ ໂດຍສະເພາະແລະແມ່ນດ້ານເຕັກນິກຕ່າງໆໃນການແຂ່ງຂັນ ລວມເຖິງການວາງແຜນໃນການແຂ່ງຂັນຫັ້ນແຫຼະເນາະ. ເຈົ້າ. ເພື່ອຍາດໄດ້ໄຊຊະນະໃນຕໍ່ໜ້າຫັ້ນ. ຄຽງຄູ່ກັບຜົນສຳເລັດຫັ້ນ ກໍຍັງມີຂໍ້ຄົງຄ້າງເນາະ. ເຈົ້າ. ຂໍ້ຄົງຄ້າງຕີລາຄາໄດ້ ກໍເຫັນວ່າອັນໜຶ່ງກໍແມ່ນນັກກິລາເຂົ້າຮ່ວມແຂ່ງຂັນຊຸດນີ້ນີ້ ບໍ່ທັນມີປະສົບການນັ້ນແຫຼະ ບໍ່ທັນມີປະສົບການ ເປັນນັກກິລາໃໝ່. ເຈົ້າ. ລັກສະນະເວລາເຂົ້າແຂ່ງຂັນຕົວຈິງ ແລ້ວກໍແມ່ນເອີ້ນວ່າບໍ່ສາມາດເຮັດໄດ້ຕາມການຝຶກຊ້ອມ ການກະກຽມຫັ້ນ. ເຊັ່ນນັກກິລາແລ່ນຈັ່ງຊີ້ນະ ເວລາແລ່ນຝຶກຊ້ອມນີ້ແມ່ນຖືວ່າເຮັດໄດ້ດີ. ເວລາພວກເຮົາກະໃຊ້ເວລາສັ້ນຫັ້ນນະເນາະ ໃນການແລ່ນຢູ່ໃນລາຍການຕ່າງໆ ໂດຍສະເພາະລາຍການ 1000 ແມັດ 4000 ແມັດ 5000 ແມັດຫັ້ນເນາະ ແລະ ກິລາປະເພດອື່ນໆຫັ້ນນະເນາະ. ແລະ ນອກຈາກນັ້ນຫັ້ນອີກ ກໍແມ່ນດ້ານອ່ອນຂໍ້ຄົງຄ້າງນີ້ເນາະ ກະເຫັນວ່າພວກເຮົາບໍ່ໄດ້ມີລາຍການແຂ່ງຂັນຢ່າງຕໍ່ເນື່ອງ. ເຈົ້າ. ໂດຍສະເພາະແລ້ວຢູ່ໃນເວລາປົກກະຕິນີ້ ພວກເຮົາການແຂ່ງຂັນ ລັກສະນະແຂ່ງຂັນເປັນລາຍການແຂ່ງຂັນເປັນລີກຫັ້ນນະ. ເຈົ້າ. ເນາະ ການເຄື່ອນໄຫວພາຍໃນແຂວງເຮົາ ການເຄື່ອນໄຫວພາຍໃນແຂວງນີ້ ຖືວ່າມີຫຼາຍປະເພດກິລາ. ຕໍ່ໜ້າໄປນີ້ກໍຊິເປັນບົດຮຽນນັ້ນແຫຼະ. ເຈົ້າ. ໃນປະເພດຕ່າງໆ ພວກເຮົາກໍຈະໄດ້ມີການແຂ່ງຂັນເປັນໄລຍະ ໂດຍສະເພາະແລ້ວແມ່ນຊິງຂັນວັນສຳຄັນຕ່າງໆຂອງຊາດຂອງພັກນີ້ ຫຼືວ່າຊິງຂັນການນຳຂັ້ນເມືອງຂັ້ນແຂວງນີ້ເນາະ. ອັນນີ້ສາມາດຖອດຖອນໄດ້ຄືແນວນັ້ນແຫຼະ. ເຈົ້າ. ເຈົ້າ. ກໍຖືວ່າການເຂົ້າຮ່ວມແຂ່ງຂັນໃນຄັ້ງນີ້ສັງລວມໄດ້ ເຈົ້າ ຂໍ້ດີຫຼາຍດ້ານ ປາສະຈາກບໍ່ໄດ້ກໍຄືຂໍ້ຄົງຄ້າງ. ເຈົ້າ. ທຸກສິ່ງທຸກຢ່າງເນາະທ່ານຜູ້ຊົມ ເລື່ອງກິລາກໍບໍ່ແມ່ນເລື່ອງງ່າຍ ກ່ອນທີ່ວ່າຈະຝຶກແອບຝຶກຊ້ອມເຂົ້າຮ່ວມການແຂ່ງຂັນ ແລ້ວກໍຈະບັນລຸຕາມຄາດໝາຍໄດ້ກໍບໍ່ແມ່ນເລື່ອງງ່າຍ. ສະນັ້ນຖືວ່າຄັ້ງນີ້ເຊກອງເຮົາກໍຕັ້ງເປົ້າໄວ້ເບື້ອງຕົ້ນກໍແມ່ນວ່າ ໜຶ່ງຫຼຽນຄຳ ສອງຫຼຽນເງິນ ແລະກໍຫ້າຫຼຽນທອງ. ເຈົ້າ. ແຕ່ວ່າຫຼຽນຄຳກໍໄດ້ຕາມເປົ້າ ຫຼຽນເງິນເກີນຄາດ ສ່ວນວ່າຫຼຽນທອງນັ້ນບໍ່ບັນລຸຄາດໝາຍໄດ້. ເອົາ ແລ້ວກໍຕໍ່ກັບຜົນງານຄືດັ່ງກ່າວເນາະທ່ານ ກໍຢາກຈະຖາມທາງທ່ານເນາະ ນ້ອງໆນັກກິລາໃນຊຸດນີ້ກໍມີ ຄືທ່ານວ່າເນາະ ອາຍຸຍັງນ້ອຍກໍມີ ຍັງມີໂອກາດອີກ 3 ປີຂ້າງໜ້າ ເຈົ້າ ແລະ ອາຍຸທີ່ຫຼາຍກວ່າກໍອາດຈະຝຶກແອບຝຶກຊ້ອມ ສະເພາະກໍແມ່ນກຽມໃສ່ກິລາແຫ່ງຊາດເນາະ. ຢາກຈະຖາມທາງທ່ານເນາະວ່າ ການເຂົ້າຮ່ວມກິລາແຫ່ງຊາດໃນທ້າຍປີນີ້ ທາງແຂວງເຊກອງ ໃນພະແນກສຶກສາກິລາເຮົານີ້ ໄດ້ມີແຜນການໄວ້ແນວໃດທີ່ວ່າຈະກຽມຄວາມພ້ອມສົ່ງນັກກິລາເຂົ້າຮ່ວມແຂ່ງຂັນ ຈະສົ່ງຈັກປະເພດກິລາ? ເຈົ້າ. ສຳລັບການກະກຽມເຂົ້າຮ່ວມແຂ່ງຂັນກິລາແຫ່ງຊາດທີ່ນະຄອນຫຼວງນີ້ເນາະ ຄັ້ງທີ 12 ເນາະ. ເຈົ້າ. ຄັ້ງທີ 12 ນີ້ ກະເສຍດາຍເນາະ ທາງນັກຂ່າວໂທລະພາບແຫ່ງຊາດມານີ້ກະຄ່ອນຂ້າງວ່າມາໄວແດ່ເນາະ ພວກເຮົາກະກຳລັງກະກຽມເດ້. ເຈົ້າ. ກະກຽມເນາະ ລັກສະນະໃນເວລານີ້ກະກຳລັງກະກຽມທາງດ້ານຕ່າງໆ ໂດຍສະເພາະແລ້ວແມ່ນໄດ້ປະຊຸມບັນດາສະຫະພັນຕ່າງໆ ເພື່ອກະກຽມຄວາມພ້ອມ ແລະກະສະເໜີຕໍ່ກອງປະຊຸມສະມາຄົມກິລາກາຍະກຳຂອງແຂວງ. ເຈົ້າ. ແລະ ຮັບຮອງຢ່າງເປັນທາງການວ່າຈະເຂົ້າຮ່ວມຈັກປະເພດຫັ້ນເນາະ. ແລະ ພິເສດອັນໜຶ່ງກະແມ່ນລໍແຈ້ງການຫັ້ນແຫຼະ ຈາກເຈົ້າພາບເນາະ. ເຈົ້າ. ມາຮອດປັດຈຸບັນນີ້ກໍຖືວ່າຍັງບໍ່ທັນໄດ້ແຈ້ງການເປັນທາງການເທື່ອເນາະ ວ່າ ເຈົ້າ ເພິ່ນຈະກຳນົດເອົາຈັກປະເພດກິລາຫັ້ນນະເນາະ. ເຈົ້າ. ໂດຍພື້ນຖານຫັ້ນກໍແມ່ນຊຽງຂວາງເກມຫັ້ນແຫຼະເປັນຫຼັກຫັ້ນນະເນາະ ທາງການນຳ ກະຊວງສຶກສາກໍໄດ້ມີທັດສະນະແນວນັ້ນ. ເຈົ້າ. ແຕ່ວ່າເຖິງຈັ່ງໃດກໍດີເນາະ ມາຮອດປັດຈຸບັນນີ້ກໍຍັງບໍ່ທັນໄດ້ຮັບແຈ້ງການຢ່າງເປັນທາງການຈາກ ເຈົ້າ ເຈົ້າພາບຫັ້ນແຫຼະ ຄືນະຄອນຫຼວງຫັ້ນ. ແຕ່ພວກເຮົາແຂວງເຊກອງນີ້ກໍກຳລັງຫ້າງຫາກະກຽມ ກໍຄາດວ່າຈະເຂົ້າຮ່ວມແຂ່ງຂັນນີ້ບໍ່ຫຼຸດເກົ້າປະເພດກິລາແຫຼະ. ເຈົ້າ. ກໍຊິແມ່ນຖືເອົາປະເພດກິລາທີ່ໄດ້ເຂົ້າຮ່ວມແຂ່ງຂັນກິລານັກຮຽນມັດທະຍົມສຶກສາທົ່ວປະເທດນີ້ເປັນຫຼັກຫັ້ນແຫຼະ. ເອົາກິລາທີ່ວ່າມີມູນເຊື້ອຊຸມຊົນຍາດຫຼຽນໄດ້. ເຈົ້າ. ເຈົ້າ. ຕໍ່ກັບແຜນການແຜນງານຄືດັ່ງກ່າວເນາະທ່ານເນາະ ທ້າຍນີ້ທ່ານມີຫຍັງບໍ່ຢາກຈະຝາກເຖິງນັກກິລາ ແລະ ຄູຝຶກ ລວມໄປເຖິງທັງບໍລິສັດຫ້າງຮ້ານ ພໍ່ແມ່ປະຊາຊົນຊາວແຂວງເຊກອງ ໃຫ້ມາມີສ່ວນຮ່ວມກະຕຸກຊຸກຍູ້ໃນວົງການກິລາລາວ ກໍຄືກິລາແຂວງເຊກອງ ສະເພາະກໍແມ່ນກຽມໃສ່ກິລາແຫ່ງຊາດຄັ້ງທີ 12 ໃນທ້າຍປີນີ້ຢູ່ທີ່ນະຄອນຫຼວງວຽງຈັນ? ເຈົ້າ, ໃນນາມຕາງໜ້າໃຫ້ທາງການນຳພະແນກສຶກສາທິການ ແລະ ກິລາແຂວງ ກໍຄືຕາງໜ້າໃຫ້ທາງສະມາຄົມກິລາກາຍະກຳແຂວງ ສະຫະພັນກິລາປະເພດຕ່າງໆເນາະ ຢາກຂໍຝາກເຖິງ ໜຶ່ງກໍແມ່ນຂໍຝາກເຖິງນັກກິລາເນາະ ແລ້ວກໍຄູຝຶກເນາະ ຂໍໃຫ້ນັກກິລາ ແລະ ຄູຝຶກສືບຕໍ່ໃນການຝຶກຊ້ອມຫັ້ນແຫຼະ ໃນການຝຶກຊ້ອມໃຫ້ເປັນປົກກະຕິຕໍ່ເນື່ອງ ເພື່ອສ້າງໄດ້ຄວາມເຂັ້ມແຂງທາງດ້ານຮ່າງກາຍ ແລະ ຈິດໃຈ ຝຶກຊ້ອມໄດ້ທາງດ້ານເຕັກນິກ ແລະ ພອນສະຫວັນຕ່າງໆເນາະ. ແລະ ອັນທີສອງມານີ້ກໍແມ່ນຂໍຝາກເຖິງການຈັດຕັ້ງພາກລັດເນາະ ກໍຄືຜູ້ມີສ່ວນຮ່ວມຢູ່ໃນວຽກງານກິລາປະເພດຕ່າງໆ ຈົ່ງໄດ້ເອົາໃຈໃສ່ ຕິດຕາມຊຸກຍູ້ສະໜັບສະໜູນເນາະ ໃຫ້ແກ່ນັກກິລາແຂວງເຊກອງປະເພດຕ່າງໆເນາະ ທີ່ຈະກະກຽມເຂົ້າຮ່ວມແຂ່ງຂັນກິລາແຫ່ງຊາດທີ່ນະຄອນຫຼວງຄັ້ງທີ 12 ນີ້ ໃຫ້ໄດ້ມີຄວາມພ້ອມຮອບດ້ານຫັ້ນແຫຼະເນາະ ຮ່າງກາຍ ທາງດ້ານຈິດໃຈ ກໍຄືເຕັກນິກໃນການແຂ່ງຂັນຕ່າງໆ ແລະ ຮຽກຮ້ອງໃຫ້ທາງບໍລິສັດຫ້າງຮ້ານເນາະ ກໍຄືຜູ້ປະກອບການຢູ່ພາຍໃນແຂວງ ຕ່າງແຂວງ ຈົ່ງໄດ້ຊ່ວຍແຂວງເຊກອງເນາະ ສະໜັບສະໜູນກິລາແຂວງເຊກອງໃຫ້ໄດ້ຮັບການພັດທະນາຢ່າງຕໍ່ເນື່ອງ ແລະ ມີຄວາມເຂັ້ມແຂງຂຶ້ນກວ່າເກົ່າ ໂດຍສະເພາະຜົນສຳເລັດຢູ່ໃນການແຂ່ງຂັນກິລາແຫ່ງຊາດທີ່ແຂວງຊຽງຂວາງນີ້ ພວກເຮົາກໍສາມາດຍາດໄດ້ທັງໝົດກໍແມ່ນ 26 ຫຼຽນເນາະ ສາມາດຍາດໄດ້ທັງໝົດ 26 ຫຼຽນ ແລ້ວກໍຢູ່ໃນຄັ້ງນີ້ນີ້ ກໍຄາດວ່າຈະສູ້ຊົນຈັດຕັ້ງປະຕິບັດໃຫ້ລື່ນຄັ້ງຜ່ານມາຫັ້ນແຫຼະເນາະ. ເຈົ້າ. ໂດຍສະເພາະແລ້ວແມ່ນຫຼຽນຄຳ ພວກເຮົາສາມາດຍາດໄດ້ສີ່ຫຼຽນບໍ ໃນຊຽງຂວາງເກມຫັ້ນເນາະ. ແຕ່ວ່າຄັ້ງນີ້ນີ້ເນາະ ກະບໍ່ທັນໄດ້ມີກອງປະຊຸມຮັບຮອງຢ່າງເປັນທາງການຂັ້ນແຂວງນີ້ເນາະ ກະບໍ່ສາມາດຈະອັນນັ້ນນະ ເວົ້າໄດ້ກ່ອນ. ສັນນາ ໂອກາດໜ້າແລ້ວຈະໄດ້ລາຍງານໃຫ້ທາງໂທລະພາບ ເຈົ້າ ແຫ່ງຊາດໄດ້ ເຈົ້າ ຮັບຊາບຕື່ມເນາະ. ເຈົ້າ. ຂໍຂອບໃຈ. ເຈົ້າ ທ່ານຜູ້ຊົມ ນັ້ນກໍແມ່ນລາຍລະອຽດຕ່າງໆ ທີ່ທາງທ່ານ ຄຳໄພ ສິມມະວັດ ຫົວໜ້າພະແນກສຶກສາທິການ ແລະ ກິລາແຂວງເຊກອງ ໄດ້ລາຍງານໃຫ້ຮູ້ເຖິງຜົນສຳເລັດໃນການເຂົ້າຮ່ວມການແຂ່ງຂັນກິລານັກຮຽນມັດທະຍົມຄັ້ງທີ 7 ຢູ່ທີ່ແຂວງສາລະວັນ. ກໍຖືວ່າການແຂ່ງຂັນກໍມີສັງລວມໄດ້ຂໍ້ດີ ແລະ ຂໍ້ຄົງຄ້າງ ທີ່ວ່າຈະມາປັບປ່ຽນປັບປຸງໃສ່ກັບການແຂ່ງຂັນກິລານັກຮຽນຄັ້ງທີ 8 ໃນທີ່ແຂວງເຊກອງຈະເປັນເຈົ້າພາບໃນປີ 2027 ແລ້ວກໍສິ່ງສຳຄັນ ຈະເອົາຂໍ້ຄົງຄ້າງການແຂ່ງຂັນໃນເທື່ອນີ້ ຄືມາປັບປຸງໃສ່ກັບກິລາແຕ່ລະປະເພດທີ່ວ່າຈະກຽມຄວາມພ້ອມໃສ່ງານກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນໃນທ້າຍປີນີ້ ເພື່ອວ່າຈະເຮັດໃຫ້ກິລາເຊກອງນັ້ນຟົດຟື້ນຂຶ້ນມາ ສາມາດທຽບກັບບັນດາແຂວງອື່ນໆໄດ້. ຂ້າພະເຈົ້າກໍຕາງໜ້າລາຍການຊົ່ວໂມງກິລາ ກໍຕ້ອງຂໍອວຍພອນໃຫ້ທັງທ່ານ ຄຳໄພ ສິມມະວັດ ນີ້ເນາະ ຊີ້ນຳນຳພາວຽກງານສຶກສາກິລາພາຍໃນແຂວງເຊກອງນັ້ນໃຫ້ພົ້ນເດັ່ນຂຶ້ນມາ ສະເພາະກໍແມ່ນກຽມໃສ່ກິລາແຫ່ງຊາດໃນທ້າຍປີນີ້. ກໍຕ້ອງຂໍຂອບໃຈທັງທ່ານ ຄຳໄພ ທີ່ວ່າສະຫຼະເວລາມາຮ່ວມສົນທະນາໃນລາຍການໃນມື້ນີ້. ເຈົ້າ ຂໍຂອບໃຈ. ແລະ ຕອນນີ້ເຮົາຈະພັກກ່ອນຈັກບາດໜຶ່ງທ່ານຜູ້ຊົມ, ໄລຍະຕໍ່ໄປໄປຕິດຕາມຊົມໄລຍະຂອບສະໜາມ. ເພື່ອຜັນຂະຫຍາຍມະຕິຄຳສັ່ງ ແລະ ການຈັດຕັ້ງປະຕິບັດຕາມແນວທາງນະໂຍບາຍປ່ຽນແປງໃໝ່ຂອງພັກ, ການພັດທະນາເສດຖະກິດສັງຄົມ ແລະ ວັນສຳຄັນຕ່າງໆຂອງຊາດ ຈະຖືກຮວບຮວມ ແລະ ນຳສະເໜີໃນລາຍການລົມກັນວັນອາທິດ ອອກອາກາດທາງໂທລະພາບແຫ່ງຊາດລາວຊ່ອງ 3 HD ອອກອາກາດວັນອາທິດເວລາ 8 ໂມງ 35 ນາທີ ຫາເວລາ 9 ໂມງ 5 ນາທີ, 12 ໂມງ 40 ນາທີ ຫາເວລາ 13 ໂມງ 10 ນາທີ, ເວລາ 19 ໂມງ ຫາເວລາ 19 ໂມງ 30 ນາທີ ແລະ ທ່ານສາມາດຊົມລາຍການຍ້ອນຫຼັງໄດ້ທາງເຟສບຸກເພຈ ແລະ ຊ່ອງຢູທູບ ໂທລະພາບແຫ່ງຊາດລາວ ຊ່ອງ 3 HD. ທ່ານຮູ້ຈັກກັບຮ່າງກາຍຂອງທ່ານຫຼາຍສ່ຳໃດ? ທ່ານເຄີຍຄິດເລື່ອງສຸຂະພາບຫຼືບໍ່? ຖ້າຫາກທ່ານເປັນຄົນໜຶ່ງທີ່ຮັກ ແລະ ໃສ່ໃຈກັບສຸຂະພາບ, ມາຮ່ວມໄຂຂໍ້ສົງໄສກ່ຽວກັບບັນຫາສຸຂະພາບ ແລະ ຄວາມງາມໄປພ້ອມໆກັນກັບພວກເຮົາ ແລະ ທ່ານໝໍອີກຫຼາກຫຼາຍສາຂາ ໃນລາຍການຄລີນິກ 3 ຄລີນິກສຸຂະພາບ ອອກອາກາດທຸກວັນເສົາເວລາ 9 ໂມງ 25 ນາທີ ຫາເວລາ 9 ໂມງ 40 ນາທີ ແລະ ອອກອາກາດຄືນເວລາ 14 ໂມງ 40 ນາທີ ຫາເວລາ 14 ໂມງ 55 ນາທີ ແລະ ເວລາ 20 ໂມງ 30 ນາທີ ຫາເວລາ 20 ໂມງ 45 ນາທີ ທາງໂທລະພາບແຫ່ງຊາດລາວ ຊ່ອງ 3 HD ແລະ ທ່ານສາມາດຮັບຊົມລາຍການຍ້ອນຫຼັງໄດ້ທາງເຟສບຸກເພຈ ແລະ ຊ່ອງຢູທູບ ໂທລະພາບແຫ່ງຊາດລາວ ຊ່ອງ 3 HD. ຢ່າລືມກົດປຸ່ມຕິດຕາມ, ປຸ່ມຖືກໃຈ ແລະ ປຸ່ມແຈ້ງເຕືອນ ເພື່ອຈະບໍ່ໄດ້ພາດລາຍການຕອນໃໝ່ໆທີ່ພວກເຮົາຜະລິດອອກມາ. ບັນຫາສຸຂະພາບ ແລະ ຄວາມງາມ ຫາຄຳຕອບໄດ້ໃນລາຍການຄລີນິກ 3 ຄລີນິກສຸຂະພາບ. ຍ້ອນບຸນຄຸນຂອງພາກປະຊາຊົນປະຕິວັດລາວ, ຊາວລາວບໍ່ມີວັນຫຼົງລືມໄດ້. ຕະຫຼອດຊີວິດຂໍອຸທິດໄວ້ນຳພັກເຮົາ, ຖະໜອມຮັກບູຊາເຈົ້າ, ບໍ່ມີວັນໃຫ້ໝອງເສົ້າ. ພັກເອີຍ ຈົ່ງຈະເລີນ. ລາຍການເມດຕາທຳມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ ແລະ ຄຳສອນຕ່າງໆ ໃຫ້ແກ່ພຸດທະສາສະນິກະຊົນທີ່ເຫຼື້ອມໃສສັດທາໃນພຸດທະສາສະໜາ ແລະ ຮ່ວມສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ອອກອາກາດທຸກໆວັນອາທິດເວລາ 8 ໂມງ 5 ນາທີ ຫາ 8 ໂມງ 35 ນາທີ, ເວລາ 14 ໂມງ 56 ນາທີ ຫາເວລາ 15 ໂມງ 10 ນາທີ, ເວລາ 20 ໂມງ 45 ນາທີ ຫາເວລາ 21 ໂມງ ທາງໂທລະພາບແຫ່ງຊາດລາວ ຊ່ອງ 3. ໄລຍະຂອບສະໜາມໃນມື້ນີ້ ນຳບັນດາທ່ານມາຕິດຕາມຊົມຜົນສຳເລັດການເຂົ້າຮ່ວມແຂ່ງຂັນກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ຂອງແຂວງເຊກອງ. ແຂວງເຊກອງສົ່ງນັກກິລາເຂົ້າຮ່ວມແຂ່ງຂັນໃນງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ທີ່ແຂວງສາລະວັນ ເຂົ້າຮ່ວມເກົ້າປະເພດກິລາ, ສູ້ຊົນໄດ້ໜຶ່ງຫຼຽນຄຳຈາກກິລາໝາກແລ້ປະເພດຄູ່ຊາຍ ປະກອບມີທ້າວ ວັນນາຄຳ ດວງພູທອງ ແລະ ມະນີສອນ ທາມະວົງ ທີ່ເປັນຕົວແທນມາຈາກນັກຮຽນ ມສ ຊົນເຜົ່າແຂວງ ແລະ ອີກຫົກຫຼຽນເງິນໄດ້ຈາກກິລາໝາກແລ້ປະເພດຄູ່ຍິງ ໜຶ່ງຫຼຽນເງິນ, ປະເພດດ່ຽວຊາຍ ໜຶ່ງຫຼຽນເງິນ ແລະ ສອງຫຼຽນເງິນໄດ້ຈາກກິລາເປຕັງຄູ່ຊາຍ ຄູ່ຍິງ, ໜຶ່ງຫຼຽນເງິນໄດ້ຈາກກິລາໝາກແລ້ປະເພດດ່ຽວຍິງ ແລະ ໜຶ່ງຫຼຽນທອງໄດ້ຈາກກິລາແລ່ນ 10,000 ແມັດຊາຍ, ຈັດຢູ່ອັນດັບທີ 16 ຂອງຕາຕະລາງຫຼຽນລາງວັນ. ຈາກຜົນສຳເລັດການເຂົ້າຮ່ວມແຂ່ງຂັນກິລານັກຮຽນຄັ້ງທີ 7 ນີ້, ແຂວງເຊກອງບັນລຸໄດ້ຕາມລະດັບຄາດໝາຍທີ່ຕັ້ງໄວ້ກ່ອນເຂົ້າຮ່ວມແຂ່ງຂັນ. ຖ້າທຽບໃສ່ຫົກຄັ້ງຜ່ານມາ, ເຂົ້າຮ່ວມຄັ້ງທີໜຶ່ງໃນປີ 1999 ທີ່ນະຄອນຫຼວງວຽງຈັນ ບໍ່ໄດ້ຫຼຽນໃນການແຂ່ງຂັນ. ເຂົ້າຮ່ວມຄັ້ງທີສອງ ປີ 2002 ທີ່ແຂວງຄຳມ່ວນ ສູ້ຊົນໄດ້ສອງຫຼຽນເງິນ. ເຂົ້າຮ່ວມຄັ້ງທີສາມ ປີ 2007 ທີ່ແຂວງຫຼວງພະບາງ ສູ້ຊົນໄດ້ໜຶ່ງຫຼຽນເງິນ, ໜຶ່ງຫຼຽນທອງ. ເຂົ້າຮ່ວມຄັ້ງທີສີ່ ປີ 2011 ທີ່ແຂວງສະຫວັນນະເຂດ ສູ້ຊົນຍາດໄດ້ໜຶ່ງຫຼຽນເງິນ. ເຂົ້າຮ່ວມຄັ້ງທີຫ້າ ໃນປີ 2014 ທີ່ແຂວງຈຳປາສັກ ສູ້ຊົນຍາດໄດ້ໜຶ່ງຫຼຽນເງິນ, ໜຶ່ງຫຼຽນທອງ. ເຂົ້າຮ່ວມຄັ້ງທີຫົກ ປີ 2017 ທີ່ແຂວງບໍລິຄຳໄຊ ສູ້ຊົນຍາດໄດ້ໜຶ່ງຫຼຽນທອງ. ຈາກຜົນສຳເລັດໃນການເຂົ້າຮ່ວມແຂ່ງຂັນກິລານັກຮຽນມັດທະຍົມເຈັດຄັ້ງຜ່ານມາ, ແຂວງເຊກອງຍັງຕ້ອງໄດ້ສູ້ຊົນບຸກບືນ ເລືອກເຟັ້ນນັກກິລາ ແລະ ຝຶກແອບຝຶກຊ້ອມນັກກິລາໃຫ້ມີຄວາມພ້ອມໃນການເຂົ້າຮ່ວມແຂ່ງຂັນ. ສິ່ງສຳຄັນຄືການປຸກລະດົມຂົນຂວາຍແຫຼ່ງງົບປະມານ, ພື້ນຖານໂຄງລ່າງສະໜາມແຂ່ງຂັນ ໃຫ້ມີຄວາມພ້ອມຮອບດ້ານໃນການຝຶກແອບ, ຝຶກຊ້ອມ ແລະ ສົ່ງນັກກິລາເຂົ້າຮ່ວມແຂ່ງຂັນ. ສະເພາະທ້າຍປີນີ້ ກຽມນັກກິລາເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ແລະ ສິ່ງທີ່ສຳຄັນແມ່ນການກຽມຄວາມພ້ອມຮອງຮັບໃສ່ການເປັນເຈົ້າພາບຈັດງານແຂ່ງຂັນກິລານັກຮຽນຄັ້ງຕໍ່ໄປ. ມາຮອດນີ້ໄລຍະຂອບສະໜາມໝົດລົງພຽງເທົ່ານີ້. ພົບກັນໄດ້ໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.